ະບວນການຫຍໍ້ທໍ້ທີ່ເກີດຂຶ້ນຢູ່ນະຄອນຫຼວງວຽງຈັນ ກ່ຽວພັນເຖິງອາຊະຍາກຳການຄ້າຂາຍປະເວນີແບບແອບແຝງຢູ່ຕາມສະຖານທີ່, ເຮືອນພັກ, ໂຮງແຮມ, ຮ້ານອາຫານ, ຮ້ານກິນດື່ມ, ຮ້ານອົບນວດ ແລະ ສະຖານທີ່ບໍລິການອື່ນໆ, ມີທັງເປີດເຜີຍ ແລະ ປິດລັບ. ປາກົດການຫຍໍ້ທໍ້ດັ່ງກ່າວມານີ້, ໄລຍະຜ່ານມາ, ອົງການປົກຄອງນະຄອນຫຼວງ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ, ກໍຄືກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ເຫັນບັນຫາສຳຄັນ ແລ້ວກະໄດ້ຊີ້ນຳນຳພາຫ້ອງຕຳຫຼວດ ກໍຄືພະແນກຕຳຫຼວດຕ້ານການຄ້າມະນຸດ ເຮັດວຽກງານສະກັດກັ້ນມາຕະຫຼອດ, ນຳໃຊ້ວິທີການສຶກສາອົບຮົມ, ກ່າວເຕືອນ ຄຽງຄູ່ກັບການປະຕິບັດກົດໝາຍຕໍ່ຜູ້ລະເມີດບໍ່ເຂັດຫຼາບ. ສະນັ້ນມາຮອດປັດຈຸບັນນີ້ກໍເຫັນໄດ້ວ່າຜ່ານການຕິດຕາມກວດກາ ສ່ວນຫຼາຍແມ່ນບໍ່ໄດ້ຢຸດເຊົາ, ຍັງມີລັກສະນະເຄື່ອນໄຫວ ແລະ ປ່ຽນຮູບການວິທີການອື່ນໄປເລື້ອຍໆ. ສະນັ້ນ ພະແນກຕຳຫຼວດຕ້ານການຄ້າມະນຸດນະຄອນຫຼວງວຽງຈັນ ກໍໄດ້ລົງຕິດຕາມກວດກາບັນດາເປົ້າໝາຍທີ່ບໍ່ເຂັດຫຼາບ ເຄີຍສຶກສາອົບຮົມມາແລ້ວ ກໍສາມາດນຳໃຊ້ມາດຕະການພາຕົວມາສືບສວນສອບສວນ ດຳເນີນຄະດີຕາມກົດໝາຍ. ໄລຍະຜ່ານມາເຫັນໄດ້ວ່າມີຫ້າຮ້ານ ແລະ ກະມີສາວບໍລິການ 15 ຄົນ. ນອກຈາກນີ້ແລ້ວ ຍັງຈະໄດ້ສືບຕໍ່ກວດກາ ແລະ ແກ້ໄຂບັນຫາດັ່ງກ່າວນີ້ຢ່າງຕໍ່ເນື່ອງ. ຜ່ານການສືບສວນສອບສວນ, ພວກກ່ຽວກໍໄດ້ໃຫ້ການຮັບສາລະພາບວ່າ ໄດ້ເຊົ່າສະຖານທີ່ເປີດຮ້ານອາຫານ, ຮ້ານກິນດື່ມ, ເອົາສາວບໍລິການມາຢູ່ນຳ, ບໍ່ມີເງິນເດືອນກິນ, ອາໄສແຕ່ເງິນເປີເຊັນຂາຍເບຍ ກວດລະ 2,000 ກີບ, ກິນຢູ່ພັກເຊົາແມ່ນຢູ່ນຳເຈົ້າຂອງຮ້ານ. ເປົ້າໝາຍເຫຼົ່ານີ້ລະແມ່ນອາໄສສະຖານທີ່ດັ່ງກ່າວເປັນບ່ອນຕິດຕໍ່ພົວພັນຊື້ຂາຍປະເວນີ ໃນເວລາແຂກທີ່ມາພົວພັນໃຊ້ບໍລິການຢູ່ຮ້ານ. ຈຳນວນໜຶ່ງກໍອາໄສສະຖານທີ່ພັກດັ່ງກ່າວນັ້ນເປັນການຊົ່ວຄາວ. ຈຳນວນໜຶ່ງກໍໄດ້ໄປໃຊ້ບໍລິການທາງນອກ ຢູ່ເຮືອນພັກໂຮງແຮມ. ການຄ້າຂາຍປະເວນີຊົ່ວຄາວ, ເຈົ້າຂອງຮ້ານກໍໄດ້ເກັບເອົາຄ່າບໍລິການນຳຜູ້ສາວຫັ້ນຢູ່ 50,000 ກີບ ເປັນການຊົ່ວຄາວ. ສຳລັບຄ້າງຄືນເກັບ 100,000 ກີບ. ການປະພຶດຂອງຜູ້ກ່ຽວນີ້ເຫັນວ່າແຕະຕ້ອງເຖິງກົດໝາຍອາຍາ ມາດຕາ 254 ແລະ ມາດຕາ 260 ການຄ້າຂາຍປະເວນີຂອງບຸກຄົນອື່ນ ແລະ ການຄ້າຂາຍປະເວນີ. ປັດຈຸບັນນີ້ ທາງເຈົ້າໜ້າທີ່ຕຳຫຼວດຕ້ານການຄ້າມະນຸດ ພວມເກັບກຳຂໍ້ມູນ ແລະ ກຽມສະຫຼຸບສົ່ງໄອຍະການເພື່ອຖະແຫຼງໃຫ້ສານຕັດສິນຕາມລະບຽບກົດໝາຍ.